ອັນນີ້ກໍຄືກັນ ອັນນີ້ຈະເປັນ ຂອງເກົ່າຂອງແກ່ ຂອງເກົ່າ. ໂລ 10 ລ້ານ. 10 ລ້ານ. ຫຼັງນີ້ເຂົາສ້າງຂຶ້ນມາເພື່ອວ່າສ້າງໃຫ້ຜີເນາະ ຜີທີ່ເຂົາເຈົ້າບູຊານະ. ໂຕນີ້ຈະເປັນນ້ຳໃຊ້ເພິ່ນພີ່ນ້ອງເນາະ ນ້ຳໃຊ້ນີ້ເຂົາຈະຕໍ່ມາແຕ່ຫົວພູ ແລ້ວເຂົາ ຕົກກຸຍເຄື່ອງພີ່ນ້ອງເອີຍ. ໂອ້ ມັນຕົ້ນ ກຸຍມັນຕົ້ນເມືອເຮືອນແລ້ວນີ້ພຸ້ນ. ຄົນໃນຊົນເຜົ່າເຮົານີ້ບໍ່ແມ່ນວ່າເຂົາຊິບໍ່ລຳບາກພີ່ນ້ອງເອີຍເນາະ ບາງໝູ່ບ້ານເທົ່ານັ້ນທີ່ວ່າເຂົາເຈົ້າອັນນັ້ນເນາະ ເຂົາສະໜຸກສະບາຍ ບາງຫຼັງຄາເຮືອນເທົ່ານັ້ນທີ່ວ່າເຂົາສະໜຸກສະບາຍພີ່ນ້ອງ ຢູ່ແບບສະບາຍຫັ້ນນະ. ໝູ່ບ້ານອາວາວກໍເປັນໝູ່ບ້ານໜຶ່ງພີ່ນ້ອງ ທີ່ວ່າຍັງໃຊ້ຊີວິດແບບດັ້ງເດີມເນາະ. ເຮືອນຊານຂອງເພິ່ນນີ້ຈະເປັນເຮືອນຊານແບບດັ້ງເດີມຂອງຄົນລາວເຮົາເນາະ ໃນຊົນເຜົ່າ. ອໍ ໂຕ ເຮືອນແບບຊີ້ນີ້ ຕໍ່ໜ້າໄປນີ້ອາດຈະບໍ່ມີແລ້ວເດ້ເນາະ. ເຮືອນມຸງຫຍ້ານີ້ພີ່ນ້ອງເອີຍ ເຮືອນມຸງຫຍ້າຄາເດ້ ເຮືອນເພິ່ນ. ໂຕ ດີ ສະບາຍດີ. ອັນນີ້ລູກບໍ່? ອາເຈົ້າ ອາເຈົ້າ. ໂອ້ ຫຼານ ໄກ່ ໄກ່ລູກເຈົ້າ. ຕິກະເຢຍຕິ ເຮືອນເຈົ້າ. ໂອ້ ອັນລາວເຮັດຫຍັງນະ? ພໍ່ເຈົ້າ. ໂອ້ ຂອບອົກຂອບໃຈ. ໂອ້ ສູບກອກເລີຍເນາະ ທາງນີ້ ຜູ້ຍິງທາງນີ້ເຂົາຈະສູບກອກກັນເນາະ. ໂອ້ ເຮືອນຢູ່ທາງນີ້ນີ້ເປັນເຮືອນແບບຊົງດັ້ງເດີມໄດ໋ພີ່ນ້ອງເອີຍ ເຫັນບໍ່ຫຼັງນີ້ເນາະ. ເຮືອນຊານຢູ່ໃນເຂດນີ້ນີ້ພີ່ນ້ອງເນາະ ເຮືອນພີ່ນ້ອງຊົນເຜົ່ານີ້ ເຂົາຈະເອົາໃບຫວາຍ ເອົາໃບຫວາຍນີ້ມາມຸງເນາະ. ແຕ່ກ່ອນນີ້ຢູ່ທາງເຂດນີ້ນີ້ຈະເປັນໃບຫວາຍໝົດພີ່ນ້ອງເນາະ ທີ່ວ່າເຂົາຈະເອົາມຸງຫຼັງຄານີ້ຈະເປັນໃບຫວາຍໝົດເລີຍ ເຫັນບໍ່? ໂອ້ ໂຕ ໂຕນີ້ຈະເປັນເຮືອນຄົວໄດ໋ພີ່ນ້ອງ ຈະເປັນເຮືອນຄົວເຂົາເຈົ້າເນາະ ເປັນເຮືອນຄົວເຂົາ. ຫວາຍນີ້ເຮັດໄດ້ຫຼາຍຢ່າງ ບໍ່ວ່າຈະເປັນກະພາງເນາະ ອາຈ້ອຍພີ່ນ້ອງ ເຮັດໄດ້ເນາະ. ນີ້ຫວາຍທີ່ເຂົາເຈົ້າກຽມໄວ້ ຈະເປັນຫວາຍທີ່ວ່າເຂົາເຈົ້າເອົາມາແຕ່ປ່າພຸ້ນແຫຼະເນາະ ກຽມໄວ້ເພື່ອວ່າຈະເອົາໄວ້ເຮັດເຄື່ອງຫັດຖະກຳໃຊ້ໃນຄົວເຮືອນພີ່ນ້ອງ. ຢູ່ທາງເຂດນີ້ນີ້ເຂົາຈະຕຳເຂົ້າເອົາ ຈະບໍ່ໄດ້ໃຊ້ເຄື່ອງສີເຂົ້າເນາະ. ນີ້ ໂຕນີ້ຈະເປັນເຄື່ອງຕຳເຂົ້າ ກໍຄືຄົກພີ່ນ້ອງເອີຍ ຄົກໄມ້ເນາະ ເຄື່ອງຕຳເຂົ້າແບບບູຮານ. ແບນຊວນ ສະບາຍດີ ກຳລັງແຕ່ງກິນ ຢູ່ເຮືອນຄົວ. ນີ້ຈະເປັນເຮືອນຄົວເດີພີ່ນ້ອງ ນີ້ຈະເປັນເຮືອນຄົວເພິ່ນ. ນີ້ຈະເປັນເຮືອນຫຼັງໃຫຍ່ທີ່ວ່າເພິ່ນນອນເນາະ. ຫວ່າງນີ້ຫວ່າງແຕ່ງຢູ່ຄົວກິນ. ໂອ້ ວິວເຮືອນເຂົານີ້ຄັກຂະໜາດເລີຍ ເຫັນບໍ່? ເວລາເຮົາແນມລົງໄປ ເຮົາຈະເຫັນເຮືອນ ແລ້ວກໍວິວງາມໆຈາກສາຍພູຫຼວງພີ່ນ້ອງ. ສະບາຍດີ ອີ່ພໍ່ເອີຍ ມາອີກແລ້ວ. ເຮັດກະພາງບໍ່? ເຮັດກະພາງຄືເກົ່າອີກແລ້ວ. ມາຊຸດນີ້ກະໄດ້ຂາຍແລ້ວບໍ່ຊຸດນະ? ໝົດແລ້ວ. ຂາຍ ຂາຍ ຂາຍແລ້ວ. ເພິ່ນຂາຍແລ້ວພີ່ນ້ອງ. ເພິ່ນ ມາໂນດມາປະມານ 3 ເດືອນແລ້ວແຫຼະ ມາບ້ານເພິ່ນເທື່ອໜຶ່ງເນາະ. ມາຊຸດນັ້ນເພິ່ນກໍເຮັດກະພາງຄືກັນເນາະ. ຂາຍແລ້ວເພິ່ນວ່າ. ຂາຍ ຂາຍແລ້ວ. ໄດ້ຈັກອັນແລ້ວມື້ນີ້? ບໍ່ຮູ້ລູກເອີຍ ບໍ່ຮູ້. ບໍ່ຮູ້ຄວາມລາວ. ຄວາມລາວບໍ່ຮູ້ຫຼາຍປານໃດ. ໄປໃສ? ມາຫຼິ້ນບ້ານເຈົ້າ. ຕັ້ງມາຫຼິ້ນມາເບິ່ງວິຖີຊີວິດແຫຼະພໍ່ເອີຍ. ເພາະວ່າຄົນໃນເຂດບ້ານມະໂນດ ຫຼືວ່າເຂດໃນເມືອງນີ້ບໍ່ມີແລ້ວເດ້ພີ່ນ້ອງເອີຍ ທີ່ວ່າຜູ້ເຖົ້າຈະມາຈັກສານແບບຊີ້ ຫາບໍ່ມີແລ້ວເນາະ. ເພາະວ່າບ້ານມະໂນດນີ້ບໍ່ມີໄມ້ພຸງໄມ້ພາງເນາະ ມີແຕ່ໄມ້ໄຜ່ທຳມະດາ ທີ່ໃຫ້ເຮົາອັນມາເຮັດແບບຊີ້ມັນບໍ່ໄດ້ແລ້ວພີ່ນ້ອງ ລືມໝົດແລ້ວ. ບໍ່ມີ ບໍ່ມີແລ້ວ. ເທົ່າໃດແລ້ວດຽວນີ້ຂາຍ? ຊິນະ ຊິນະ ເທົ່າໃດຊິນະ? ເນາະ ກະພາງຂາຍເທົ່າໃດແລ້ວກະພາງ? ໝູລຳມາ ມາແມ່ແຕະ ແຕະຈະມາ ແຕະເນາະ ມາ ເອົາມາແມ່ຕະນະ. 30 300,000 30 30,000 ກີບ. ໂອ້ ກະພາເຈາະມູນດັນຊ່ວຍ ຄືກັນ ຂາຍອັນລະ 30 ບໍ? ໂອ້ ລຸງຊ່ວຍ ຄອກໄກ່ ໄກ່ ອັນນີ້ຈະເຮັດເປັນຄອກໄກ່ ຂາຍອັນໜຶ່ງ 30. ໂອ້ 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 ອັນໂຕເປັນຄອກ ເປັນອັນໂຕເຂົາເຈົ້າເອົາໃສ່ໄກ່ໃສ່ລົດໄປຫັ້ນເນາະ. ຍົນມັນຊ່ວຍອັດບິ. ຕອງຕະເກາະຕອງໂດກລຸງ ແຕ່ບ້ານເຮົາມັນບໍ່ມີແລ້ວພີ່ນ້ອງ. ຄັນແມ່ນວ່າເຂົາຊື້ ເຂົາກໍຊື້ເປັນອັນນັ້ນໂລດ ເປັນສຸ່ມ ເປັນສຸ່ມມາໃສ່ຢູ່ທາງບ້ານນະ. ບ້ານພໍ່ທີ່ຫຼາຍ ຫຼາຍແມ່ນບໍ່? ພຸງ ໄມ້ພຸງໄມ້ພາງເນາະ. ຫຼາຍ. ບ້ານເຮົາລະບໍ່ມີແລ້ວ. ຫາເບິ່ງບໍ່ມີແລ້ວ ຫາຊື້ເອົາດຽວນີ້. ຜູ້ເຖົ້າກໍເຮັດບໍ່ເປັນແລ້ວພີ່ນ້ອງ ເພາະວ່າຢູ່ໃນແຖວໝູ່ບ້ານນະ ມັນບໍ່ມີໄມ້ພຸງໄມ້ພາງເດ້. ຫາຍາກແລ້ວເດ້ ຊິເຫັນຜູ້ເຖົ້າເພິ່ນມາຈັກສານເຄື່ອງຫັດຖະກຳແບບຊີ້ເນາະ ບໍ່ມີແລ້ວ. ໂອ້ ບໍ່ມີຈອກຕຽ ປັງອຳ ປັງອະໂວະອີເນາະ ຈອກ. ອຳບໍ່? ອຳແປວ່າພໍ່ ພໍ່. ເຮັດມາແຕ່ລຸ້ນພໍ່ພຸ້ນ. ແມ່ນໆ ລຸ້ນແມ່ລຸ້ນພໍ່ ລຸ້ນແມ່ລຸ້ນພໍ່. ລຸ້ນແມ່ລຸ້ນພໍ່ ສືບທອດກັນມາເນາະ. ຍັງລຸ້ນລູກບາດນີ້. ຊິແຫ່ລະມາໃຫ້ຈອກລີຫັ້ນນະ. ເອົາ ຂອບມົກຂອບໃຈພໍ່ເອີຍ. ໂດຍ ໂດຍ ໂດຍ. ຊົງເຮືອນນີ້ຢາກຄ້າຍໆຄືກັນພີ່ນ້ອງ ບໍ່ວ່າຈະເປັນທາງໃດເນາະ. ຖ້າວ່າເຮືອນຫຼັງໜຶ່ງເຮັດເຮືອນຂຶ້ນມານີ້ ແລ້ວກະອີກເຮືອນຫຼັງໜຶ່ງ ບໍ່ວ່າຈະເປັນພີ່ນ້ອງກັນ ຫຼືວ່າຍາຕິຕ່າງໆນີ້ ເຂົາຈະເຮັດເຮືອນຄ້າຍໆກັນ. ອັນນີ້ກໍຄືກັນພີ່ນ້ອງເນາະ ຊົງເຮືອນເຂົານີ້ຢາກຄ້າຍໆກັນເລີຍ. ນີ້ກໍເອົາໃບຫວາຍຄືກັນມຸງນີ້. ເຮືອນຄົວນີ້ສ່ວນຫຼາຍເຂົາຈະເອົາໃບຫວາຍນີ້ມຸງເນາະ ທາງນີ້ໃບຫວາຍຄືຊິຫຼາຍຂະໜາດ ໃບຈົນມາມຸງຫຼັງຄາໄດ້. ເປັນເຮືອນເກົ່າແລ້ວເດ້ແບບນີ້ ເຮືອນເກົ່າແລ້ວ. ເຮືອນຂ້າງໜ້ານີ້ກໍເປັນເຮືອນທີ່ວ່າຊາວບ້ານເຂົາເຈົ້າເອົາໄວ້ແກ້ຮີດພີ່ນ້ອງເນາະ. ເຮືອນຫຼັງນີ້ນີ້ມີພີ່ນ້ອງຫຼາຍຄົນ ເຂົາຈຶ່ງເຮັດເຮືອນຫຼາຍຫ້ອງພີ່ນ້ອງ. ເຮືອນຫຼັງນີ້ເຂົາສ້າງຂຶ້ນມາເພື່ອວ່າສ້າງໃຫ້ຜີເນາະ ຜີທີ່ເຂົາເຈົ້າບູຊານະພີ່ນ້ອງເນາະ. ເປັນຜີພໍ່ຜີແມ່ ຜີບັນພະບຸລຸດຕ່າງໆ ພີ່ນ້ອງເນາະ. ເຂົາຈະບູຊາ ແລະ ຈະສ້າງເປັນເຮືອນເປັນຫຼັງແບບຊີ້ໃຫ້. ຖືວ່າຍາດພີ່ນ້ອງຫຼາຍ ບາງຄົນມີຜົວມີເມຍຫຼາຍຄົນ ກໍຕ້ອງສ້າງເປັນເຮືອນຫຼັງໃຫຍ່ແບບຊີ້ພີ່ນ້ອງ. ແລະ ປະມານເດືອນ 12 ເນາະ ເຂົາຈະມາແກ້ຮີດເນາະ ເຮັດຮີດເຮັດບຸນພີ່ນ້ອງ ກໍຄືການກິນງະເນາະ ຂອງຄົນຊົນເຜົ່າປາໂກະເຮົາເນາະ. ແລະ ການແກ້ຮີດເຂົານີ້ຈະຄ້າຍໆກັບບຸນປີໃໝ່ລາວເນາະ ຕ່າງແຕ່ວ່າເຂົາເຈົ້າຈະບໍ່ໄດ້ອັນນັ້ນພີ່ນ້ອງ ເຂົາຈະບໍ່ໄດ້ຫົດນ້ຳເນາະ ຄືສົງການ ຄືບຸນປີໃໝ່. ເຮືອນຫຼັງນີ້ຍາວເດ້ ຫຼັງບັກຍາວໆໄປເລີຍພຸ້ນ ຫຼັງຍາວໄປເລີຍພີ່ນ້ອງເອີຍເນາະ. ຖ້າວ່າໃຜໄດ້ເມຍຫຼາຍຄົນ ກໍຕ້ອງໄດ້ເຮັດເຮືອນເປັນຫຼັງໃຫຍ່ຫຼັງຍາວ. ຖ້າວ່າໃຜໄດ້ລູກຫຼາຍຄົນກໍຄືກັນພີ່ນ້ອງເນາະ. ຖືວ່າຍາວເຕີບ ເຮືອນທີ່ວ່າສ້າງໃຫ້ຜີ ເປັນຜີບັນພະບຸລຸດຂອງເຂົາເຈົ້າຫັ້ນແຫຼະ. ແຕ່ທຸກໆປີ ຖ້າວ່າເຮືອນນີ້ເປ່ເພນີ້ບໍ່ໄດ້ ເຂົາຕ້ອງໄດ້ສ້ອມໄດ້ແປງພີ່ນ້ອງເນາະ ຕ້ອງໄດ້ສ້ອມໄດ້ແປງຈົນໝົດເລີຍ. ໂຕ ເຮືອນຫຼັງນີ້ໄມ້ທີ່ວ່າເຂົາເຈົ້າເອົາມາໄວ້ດັງໄຟນີ້ເຕັມກ້ອງຕະລ່າງໄປເລີຍເນາະ. ໂອ້ ແມ່ນໝົດເລີຍພີ່ນ້ອງ ໄມ້ນີ້ເຕັມກ້ອງຕະລ່າງໄປໝົດເລີຍ. ໄມ້ນີ້ເຂົາເຈົ້າແບກມາແຕ່ໄຮ່ແຕ່ສວນເຂົາເຈົ້າ ເພື່ອວ່າຈະເອົາມາເປັນເຊື້ອເພີງ ເຊື້ອເພີງໃນການເຮັດກິນ ແຕ່ງຢູ່ຄົວກິນຕ່າງໆເນາະ ໜຶ້ງເຂົ້າກໍໃຊ້ໄມ້ໂຕນີ້ພີ່ນ້ອງ. ໃນເຂດຊົນເຜົ່າເຮົານີ້ ເຂົາຈະບໍ່ໄດ້ໃຊ້ຖ່ານ ຫຼືວ່າໃຊ້ແກັສຫຸງຕົ້ມຕ່າງໆເນາະ ໃນການຫຸງເຂົ້າ. ສະບາຍດີ. ໂອ້ ສະບາຍດີແມ່ເອີຍ. ສະບາຍດີ ສະບາຍດີ ບັນຊວນ ບັນຊວນ. ໂອ້ ເຮັດຫຍັງອັນນີ້ນະ? ກະຕ່າ. ໂອ້ ເຮັດຫຍັງອັນນະ? ເຮັດຈອມເມຍໄກ່. ໂອ້ ເຮັດໃຫ້ລູກ ເພິ່ນວ່າເພິ່ນເຮັດໃຫ້ລູກພີ່ນ້ອງເນາະ. ອັນນັ້ນ ອາຍະເລ ບໍ່ຮູ້ ບໍ່ຮູ້ພາສາລາວ. ໂອ້ ແມ່ບໍ່ຮູ້ພາສາລາວເນາະ. ເຮັດເປາະປີໄດບໍ່? ຕົວນີ້ ໄປເປາະປີໃດບໍ່? ໄປໄຮ່ ເຮັດເອົາໄປໄຮ່ພີ່ນ້ອງເອີຍ. ໄປໄຮ່ ໄປໄຮ່. ໃຫ້ເຮົາລູກເບິ່ງແດ່ ລູກເບິ່ງແດ່ ອັນນີ້ ນີ້ ອັນນີ້ນີ້ ບໍ່ ບໍ່ ເອີຍ ອາຍຳ ອັນນີ້ແຫຼະ. ອັນນີ້ເຂົາຮ້ອງຫຍັງ ພາສາປະໂກະ? ປະໂກະ ປະໂກະແມ່ນຫຍັງຕົວນີ້? ປະໂກະ. ຕົວນີ້ແມ່ນຫຍັງ? ບໍ່ ອາຈ້ອຍບໍ່? ອາເຈາະ ອາຈ້ອຍບໍ່? ກະພາງ ຈາມີ ອາດື ອາດື. ອາດືນີ້ກລ້ຽວໂດ ອາຈ້ອຍມັນໄງກຸຍດັງໂດ. ເພິ່ນວ່າອາດືນີ້ຄືມັດໃສ່ແອວ ແລະອາຈ້ອຍນີ້ພາຍໃສ່ຫຼັງ. ເນາະ. ແກນີ້ຈຳກາງເລະ. ເພິ່ນບໍ່ໄດ້ພາສາລາວເລີຍ ເພິ່ນໄດ້ແຕ່ພາສາປະໂກະ ເພິ່ນວ່າ ເວົ້າກັບອ້າຍ ອ້າຍເລີຍບໍ່ເຂົ້າໃຈເພິ່ນປານໃດ. ເອົາ ນັ້ນໄງ ປະຈຸປະຍະ ປະກອຍຍະ ບັນຊວນ ບັນຊວນ. ອາດືບໍ່? ກຳເອີນ ອາດື ກຳເອີນ ກຳເອີນ. ກຳເອີນ. ໂອ້ ກຳເອີນ ພາສາຫວຽດນາມ ຂອບໃຈ ໄດ້ ຂອບໃຈ. ຂອບໃຈ ກຳເອີນນະ ແປເຈົ້າບໍ່ໄດ້ແລງອາຍະ. ກຳເອີນ ກຳເອີນນະ ແປເຈົ້າ ອາຍະບໍ່ເທົ່າ. ແຕ່ວ່າເພິ່ນວ່າຂອບໃຈພວກຫຼານທີ່ມາເບິ່ງມາຖ່າຍ. ອາດື ອາດືເນາະ. ອາດື ອາດື. ພາສານີ້ຄ້າຍໆກັບພາສາຊົນເຜົ່າກະໂດເນາະພີ່ນ້ອງ. ຊົນເຜົ່າປະໂກະ ປະໂກະກະໂດຢາກຄ້າຍໆກັນເນາະ ພາສາເນາະ. ຈຳເອີຍ ໂອ້ ອັນນີ້ໂຮດບໍ່? ໂຮດ ໂຮດເຕ້ຍ ໂຮດເຕ້ຍ. ໂຮດເຕ້ຍ ໂຮດເຕ້ຍ ໂຮດເຕ້ຍ. ຫຍັງວະເຂົາເອີ້ນນີ້? ໂຮດເຕ້ຍນີ້ເຂົາເຈົ້າຊື້ແພງໃດ໋. ເຂົາເຮັດເອົາເອງບໍ່ ຫຼືຊື້? ຊື້ ຊື້ເອົາ. ແຕ່ວ່າອັນນີ້ຈະເປັນຂອງເກົ່າໃດ໋. ໂອ້ ໜ້າຈະແພງ ເຂົາເຈົ້າຊື້ ອັນໜຶ່ງນີ້ເຂົາເຈົ້າຊື້ 2-3 ແສນພຸ້ນໃດ໋ ອັນໜຶ່ງນີ້. ອັນເມັດໜຶ່ງນີ້. ແມ່ນໆ ເມັດໜຶ່ງ. ຕົວນີ້ ມັນໜຶ່ງ 2 ລ້ານ. ໂອ້ ໂຫ ເທົ່າໃດ? ເມັດໜຶ່ງ 2 ລ້ານ. ເມັດໜຶ່ງ 2 ລ້ານ. ປາ ເຂົາເຮັດມານຳດ້ວຍຫຍັງອັນນີ້ນະ? ບໍ່ຮູ້ຄືກັນ ແຕ່ວ່າ ອາມາ ອາມາໃຫ້ຕະຕອນເນາະ ອາມາ ອາມາໃຫ້ຕະເນາະ. ເກມາ ເກລີຈາມາ ອາມາ ມັນໂດບໍ່ຕື່ນໄດ້ເຊື່ອອີນະຫັ້ນ. ແຕ່ວ່າເພິ່ນກໍບໍ່ຮູ້ ໂດບໍ່ໄດ້ບົນນັ່ງ. ໂອ້ ອັນໂດວີນໂດ ໂດລຸນຕະແມນໂດ. ອັນນີ້ເປັນລຸນໃໝ່ຕົວນີ້. ໂອ້ ເຈົ້າຊື້ບໍ່ແພງ. ອັນນີ້ ລຸນເຕ້ຍ ຍ່າເພິ່ນກໍບໍ່ຮູ້ຄືກັນວ່າເຂົາເຈົ້າເຮັດດ້ວຍຫຍັງ ແຕ່ວ່າອັນນີ້ເປັນຂອງເກົ່າ. ຂອງເກົ່າ. ຂອງເກົ່າຫາດູຍາກ ຫຼືວ່າຫາຊື້ຍາກພີ່ນ້ອງ. ເສັ້ນໜຶ່ງ 2 ລ້ານບໍ່? ບໍ່ ເມັດໜຶ່ງໄດ໋. ເມັດໜຶ່ງ ເມັດໜຶ່ງ 2 ລ້ານ. ປາ ພີ່ນ້ອງ ເມັດໜຶ່ງ 2 ລ້ານ. ເມັດອັນນີ້ນັ້ນ 2 ລ້ານກີບ ເມັດດຽວນີ້. ປາໂທ້ ແພງກວ່າຄຳອີກໄດ໋ນີ້. ແຕ່ວ່າຍ່າກໍເຖົ້າແລ້ວ ຢ່າໄປອັນນັ້ນໄດ໋. ຢ່າໄປໃສ່ໄວ້ຫຼາຍເນາະ. ຢ່າໄປໃສ່ໄວ້ຫຼາຍ ອັນຕະລາຍ. ຖ້າວ່າພວກເຂົາເຈົ້າ ຄົນທີ່ ຄົນທີ່ເຂົາຮູ້ລາຄາ. ແມ່ນ ແມ່ນ ຄົນທີ່ເຂົາຮູ້ລາຄາ ແລະ ຄົນທີ່ຕິດຢານີ້ເຂົາເຈົ້າເອົາໄດ໋. ແມ່ນ ແຕ່ວ່າຄົນລາວລຸ່ມຄືບ່າວໂນດນີ້ບໍ່ຮູ້ເລີຍພີ່ນ້ອງ ວ່າແມ່ນຫຍັງອັນນີ້. ເຮົາເບິ່ງແລ້ວວ່າຄືບໍ່ມີລາຄາເນາະ. ເຮົາຮູ້ແຕ່ວ່າ ແມ່ນໆ ຄຳມີລາຄາເທົ່ານັ້ນເທົ່ານັ້ນ ແຕ່ວ່າສາຍຄໍທີ່ເພິ່ນໃສ່ນີ້ກໍຖືວ່າລາຄາສູງເດ້. ລາຄາສູງ ເມັດໜຶ່ງນີ້ 2 ລ້ານ. 2 ລ້ານ. ຄັນວ່າໄລ່ເປັນເງິນບາດນີ້ປະມານເທົ່າໃດ? ປະມານ 1,400. 1,400 ເນາະ. 1,400 1,500. 1,400 1,500. ເມັດດຽວໄດ໋ພີ່ນ້ອງ. ເມັດດຽວ. ແຕ່ວ່າບໍ່ ໄດ້ຈັກເມັດນີ້ ເອົາເບິ່ງ. ອັນນີ້ຈະເປັນຂອງເກົ່າບໍ່ນີ້? ໂດລະມາເຕ້ຍ ໂດ ໂດຕື່ນໂດ. ໂອ້ ຖືວ່າໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກເມັດ. ໂດລະມາເຕ້ຍ. ຫົກເມັດກໍ 6 ລ້ານແຫຼະ. ອັນນີ້ກໍຂອງເກົ່າໝົດນີ້. ໂອ້ ໜຶ່ງ ສອງ ສາມ ສີ່ ຫ້າ ອັນນີ້ຫ້າເມັດ. ເປັນຂອງເກົ່າ. ໂອ້ ເປັນຂອງເກົ່າ. ຫາຍາກແລ້ວ. ດຽວນີ້ມີຂາຍກັບຂອງປອມເນາະ ຢູ່ຕະຫຼາດຫັ້ນເນາະ. ແມ່ນ. ເນາະ ຂອງປອມ. ຂອງປອມຕົວນີ້. ຂອງປອມ. ອັນນີ້ຂອງປອມ. ແມ່ນ ໆ ມັນມີຂອງແທ້ຂອງປອມ. ຕົວໜຶ່ງເພິ່ນເຮັດມາດ້ວຍຢາງ ແຕ່ຕົວໜຶ່ງນີ້ ຂອງແທ້. ບໍ່ຮູ້ວ່າເຂົາເຈົ້າເຮັດດ້ວຍຫຍັງນີ້. ມັນເປັນຂອງເກົ່າແຕ່ກີ້ຫັ້ນນະ. ເມັດລະ 2 ລ້ານກີບ ຫົກເມັດຢູ່ໃນຄໍເພິ່ນ. ປາໂທ້ 6 ລ້ານ. ບໍ່ ກວ່າຫົກເມັດໄດ໋. ກວ່າບໍ່? ອັນຕົວຂອງແທ້ນີ້ເນາະ. ອັນນີ້ຈະເປັນຢູ່ນີ້ ສາຍຕົວນີ້ມີຢູ່ຫົກເມັດແຫຼະ ຕົວນີ້ມີຢູ່ຫ້າເມັດ ກະ 11 11 ເມັດ. 11 ເມັດກະ 12 ລ້ານ. 12 ລ້ານ. ໂອ້ ສອງ ສີ່ ຫົກ ແປດ 10 12 14 16 18 ໂອ້ຍ 22 ລ້ານພຸ້ນໃດ໋. ອັນນີ້ກໍຄືກັນ ອັນນີ້ຈະເປັນ ຂອງເກົ່າຂອງແກ່ ຂອງເກົ່າ. ໂລ 10 ລ້ານ. 10 ລ້ານ. ປາດໂທ້ ໂອ້ ເປັນເງິນ ແລະຈະເອົາໄວ້ເອົາມາ ເພິ່ນບໍ່ຕົວະໄດ໋ ເວົ້າຈິງໄດ໋ນີ້ໄດ໋ 10 ລ້ານເລີຍໂຕນີ້ ຈະເປັນເຫຼັກຫຍັງນີ້ ເປັນທອງບໍ່? ແມ່ນ ໜ້າຈະເປັນທອງນີ້ ເປັນທອງ ອັນນະແມ່ນ ໂອ້ ຄຳຂາວ ຄຳຂາວເນາະ ໜ້າຈະແມ່ນຄຳຂາວ ໜັກເຕີບນີ້ໄດ໋ 10 ລ້ານ ຜູ້ໃດຄຳຂາວ ກໍ 10 ລ້ານ ເຫັນບໍ່? ປາດໂທ້ ຄົນພາຍນອກມານີ້ບໍ່ຮູ້ໄດ໋ວ່າລາຄາເທົ່າໃດ ຖ້າວ່າແມ່ເພິ່ນບໍ່ເວົ້ານີ້ ເຮົາບໍ່ຮູ້ ຄັນວ່າເພິ່ນບໍ່ເວົ້ານີ້ ເພິ່ນບໍ່ເວົ້າ ຕະວຽກຈຸບແອງກິນ ແມ່ນໆ ເອົາ ຢູ່ໃນໂຕເພິ່ນນີ້ ລວມໝົດນີ້ 22 ກັບ 10 30 ກວ່າລ້ານແຫຼະ ທີ່ວ່າເພິ່ນໃສ່ເຄື່ອງເອນີ້ ແມ່ນ ມີແຕ່ຂອງເກົ່າໝົດ ມີແຕ່ຂອງເກົ່າຂອງແກ່ ໂດຍໆ ເອົາ ຂອບໃຈແມ່ເອີຍ ໃຈຫຼາຍໆ ໂດຍໆ ໃຈຫຼາຍໆ ກຳເອີນ ກຳເອີນ ກຳເອີນເດີ ກຳເອີນ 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 ແປເຈົ້າໝົດແມ່ໝົດຄຳ ໂດຍ ພີ່ນ້ອງເອີຍ ກິດຈະກຳຍາມເຢັນແບບຊີ້ນີ້ກະ ຊາວບ້ານເຂົາບໍ່ຄ່ອຍຢູ່ເຮືອນຢູ່ຊານປານໃດ ເຂົາກໍໄປໄຮ່ໄປສວນໝົດແຫຼະເນາະ ເຮືອນຊານຢູ່ເຂດນີ້ນີ້ ປົກກະຕິນີ້ຈະເປັນເຮືອນມຸງຫຍ້າໝົດ ແຕ່ສະໄໝກ່ອນ 10 ປີກ່ອນພີ່ນ້ອງ ແຕ່ວ່າມາໃນປັດຈຸບັນນີ້ ເຂົາກໍເຮັດເຮືອນເປັນຫຼັງໃໝ່ໝົດແລ້ວເນາະ ບັນຍາກາດມັນກໍຈະແຕກຕ່າງກັນໄປພີ່ນ້ອງເອີຍ ດຽວນີ້ກໍເປັນເຮືອນໄມ້ຍົກສູງ ມຸງຫຼັງຄາ ມຸງກະເບື້ອງພີ່ນ້ອງເອີຍເນາະ ມຸງສັງກະສີຫຼັງຄາເຂົາເຈົ້ານີ້ເນາະ ພຸ້ນ ຕາມບໍລິເວນເຮືອນຊານກໍນີ້ ເຖິງວ່າຈະຢູ່ໃນພູດອຍ ແຕ່ວ່າເຂົາຈັ່ງປູກຝັງພືດຕ່າງໆ ແລ້ວກະລ້ຽງປາພີ່ນ້ອງ. ເຂດບ້ານນີ້ເປັນເຂດບ້ານໜຶ່ງທີ່ວ່າມີສັນຍານໂທລະສັບເດ້ ເປັນສັນຍານລາວເຮົາ ແລະ ມີໄຟຟ້າພີ່ນ້ອງເນາະ ມີນ້ຳລິນທາງນີ້. ເຂດນີ້ເຂົາຈະບໍ່ໄດ້ຄ່ອຍໃຊ້ອັນນ້ຳປະປາກັນເນາະ ເຂົາຈະໃຊ້ແຕ່ນ້ຳລິນກັນພີ່ນ້ອງ. ພຸ້ນ ເຮືອນເຂົາເຈົ້ານີ້ຈະປຸກລຽບຕາມຕີນພູໄປເລື້ອຍໆເນາະ ປຸກລຽບຕາມຕີນພູໄປ. ຈະບໍ່ແມ່ນທົ່ງພຽງພີ່ນ້ອງ ຈະບໍ່ແມ່ນແບບພູພຽງຫັ້ນນະເນາະ. ເວລາຈະເຮັດເຮືອນເຮັດຊານກໍຕ້ອງໄດ້ຕັດດິນອອກ ຕັກດິນອອກໃຫ້ມັນພຽງກັນກ່ອນ ຈຶ່ງສາມາດເຮັດເຮືອນໄດ້. ໂຕນີ້ຈະເປັນນ້ຳໃຊ້ເພິ່ນພີ່ນ້ອງເນາະ. ນ້ຳໃຊ້ນີ້ເຂົາຈະຕໍ່ມາແຕ່ຫົວພູ ແລ້ວເຂົາຈະມາເຮັດອ່າງເກັບໄວ້ຢູ່ນີ້. ນ້ຳລິນເດີພີ່ນ້ອງເດີ ເປັນນ້ຳເຂົາຕໍ່ມາແຕ່ທຳມະຊາດຈາກພູພຸ້ນແຫຼະພີ່ນ້ອງເນາະ. ຈະມາເຮັດອ່າງແບບຊີ້ໄວ້. ໂຕນີ້ຈະເປີດໄວ້ເລີຍຕະຫຼອດ ຕະຫຼອດເລີຍພີ່ນ້ອງເນາະ. ໂຕນີ້ຈະເປັນທໍ່ໃຫຍ່ທີ່ວ່າເຂົາເຈົ້າຕໍ່ມາແຕ່ຫົວພູເນາະ. ຫຼັງຈາກນັ້ນຕໍ່ນ້ຳເຂົ້ານີ້ປຶບເປັນທີ່ຮຽບຮ້ອຍແລ້ວ ເຂົາກະຈະເອົາທໍ່ນ້ອຍໜຶ່ງ ເຫັນບໍ່ ຢູ່ເທິງພູເນາະ ທໍ່ນ້ອຍຕິດໃສ່ໄດໄວ້ພີ່ນ້ອງເນາະ ດູດລົງໄປໃສ່ແຕ່ລະຄອບຄົວທີ່ວ່າເຂົາເຈົ້າໃຊ້ນ້ຳຢູ່ໃນບ້ານອາວາວນີ້. ເປັນອ່າງທີ່ວ່າໃຫຍ່ເຕີບນະ ປະມານ 3 ຄູນ 3 ພີ່ນ້ອງ. ເຂົາຢ້ານນ້ຳເຂົາເຕັມ ເຂົາເລີຍວ່າຕ້ອງໄດ້ເຮັດທໍ່ປ່ອຍໄວ້ແບບຊີ້ເນາະ ໃຫ້ຊາວບ້ານເຂົາເຈົ້າໃຊ້. ບາງຄົນນີ້ເຂົາເຈົ້າບໍ່ໄດ້ຕໍ່ໄປເຮືອນໄປຊານເຂົາ ເຂົາກໍມາຕັກຢູ່ນີ້ ມາອາບນ້ຳຢູ່ນີ້ ມາໃຊ້ຢູ່ນີ້ພີ່ນ້ອງເອີຍເນາະ. ເປັນແຫຼ່ງນ້ຳທຳມະຊາດ. ເຮັດເຮືອນໃຫ້ງົວ ເຮັດຄອກງົວ ເຮືອນງົວພີ່ນ້ອງ ຢູ່ຫວ່າງນີ້ນີ້. ໃບຫຍັງອັນນີ້? ໃບຕອງ ໃບຫວາຍບໍ? ໃບຫວາຍ. ເປັນໃບຫວາຍທີ່ວ່າເພິ່ນເຮັດໃຫ້ໄວ້ໃຫ້ງົວຢູ່ພີ່ນ້ອງ ໄວ້ຊົນຊ່ວງລະດູຝົນ. ງົວຄວາຍຢູ່ນີ້ເນາະ. ເຮືອນງົວຄວາຍ ເຮັດໄດ້ຈັກມື້ແລ້ວ? ເຮັດຈັກມື້ ໝໍຫັ້ນນຳຊ່າງ. ຫາກະເຮັດໄດ້ສອງມື້. ງົວຄວາຍນະຢູ່ນີ້ເລີຍ. ສະບາຍເນາະທາງນີ້ເນາະ ບໍ່ໄດ້ໄປຊື້ ສ່ວນຫຼາຍເຄື່ອງຕ່າງໆ ເພິ່ນເອົາມາແຕ່ຮົ້ວແຕ່ສວນ. ຢູ່ສອງຄົນ. ເຮັດງົວສອງໂຕ. ສອງໂຕ. ງົວສອງໂຕ ເປັນງົວສອງຄົນ. ງົວສອງຄົນ ລະລິຕິກວຍ. ງົວສອງໂຕ. ອ້າວ ອັນນີ້ເປັນຄອກງົວຄອກຄວາຍເພິ່ນພີ່ນ້ອງເອີຍເນາະ.